ສະບາຍດີພີ່ນ້ອງ ສະບາຍດີທຸກໆຄົນເນາະ. ມື້ນີ້ກໍອີກມື້ໜຶ່ງ ພາອາເມກມາເລາະຕະຫຼາດໄອຍາລາ ມາຫຼິ້ນຊັ້ນສອງ. ວ່າຊິພາເພິ່ນມາຫຼິ້ນສະໄລເດີ ຈັກເພິ່ນຊິຫຼິ້ນຈັກບໍ່. ໝູ່ຫຼິ້ນພຸ້ນ ທຳທ່າຄືໆ ຈັກຊິຫຼິ້ນຈັກບໍ່. ຖ້າເບິ່ງ ຖ້າເບິ່ງ ເພິ່ນຊິລົງ ເອົາເບິ່ງເອົາ. ບໍ່ແນ່ໃຈວ່າເພິ່ນຊິຫຼິ້ນຈັກບໍ່. ຢ້ານບໍ່ກ້າກໍໄປຫາໝູ່ຊ້ຳ. ຍ່າງກ່ອນ ຍ່າງກ່ອນ ວອມກ່ອນ ວ່າຊິເປັນຈັ່ງໃດ. ນີ້ ອັດຄລິບໄປເລື້ອຍໆ ອາດຊິຍາວແດ່. ເອົາ ຊິໄປທາງໃດ? ໄປບໍ່ຖືກແຫຼະ. ໄປບໍ່ຖືກ ໄປບໍ່ຖືກ. ເອົາເບິ່ງ ເອົາ ເອົາ ຍ່າງໄປແນ່ ບໍ່ເຂົ້າໄປຊ້ຳ. ໄປທາງໃດອັນນີ້? ມື້ນີ້ກໍອີກມື້ໜຶ່ງພີ່ນ້ອງນີ້ ພາເພິ່ນມາ ໃຊ່ ໂອ້ຍ ເຕັ້ນເລາະເຕັ້ນດອງ. ເບິ່ງເພິ່ນຊິເຂົ້າໄປຢູ່ບໍ່ມື້ນີ້ນີ້. ມື້ນີ້ກໍມີເດັກນ້ອຍມາຫຼາຍ ເດັກນ້ອຍມາຫຼາຍເຕີບມື້ນີ້ເນາະ. ຖ້າເພິ່ນເຂົ້າໄປກໍໜ້າຊິມີໝູ່ຫຼິ້ນຢູ່ມື້ນີ້ ແຕ່ບໍ່ແນ່ໃຈວ່າເພິ່ນຊິໄດ້ເຂົ້າຫຼືບໍ່. ເອົາ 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 ແລ່ນໄປແລ້ວ ໄປແລ້ວ. ເອົາ ເຂົ້າ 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 ເຂົ້າບໍ່ເດ້. ພຸ້ນ ພຸ້ນ ເຂົານັ່ງຢູ່ຈຸກ ອອກມາຄືນ ອອກມາຄືນ. ເອົາ ໄປໃສບັດນີ້? ຊີ້ແຫຼະພີ່ນ້ອງ ກ້າໆກົວໆ ດື້ຄັກ. ພຸ້ນ ໂອ້ ຊອບ ເອົາໄປທາງໃດອະບັດນີ້? ຍ່າງ ຍ່າງໄປໃສເດ? ເອົາ ຢືນ ນີ້ ຕັດພາບມາພີ້ເລີຍພີ່ນ້ອງນີ້ ເຂົ້າຫຼິ້ນແລ້ວເດີພີ່ນ້ອງເດີ ມີໝູ່ນຳ. ເຂົາບໍ່ຫຼິ້ນກໍຕາມໝູ່ດອກ ແລ່ນຫັນກະແຕັດເລີຍ. ນີ້ເດ້ ໝູ່ເພິ່ນກະເລື່ອງກັນ. ເອົາ ເອົາ ເອົາ. ມື້ນີ້ໝູ່ຫຼາຍ ມື້ນີ້ເດັກນ້ອຍຫຼາຍ ພາເພິ່ນມາຫຼິ້ນ.